ສລົງວ່າທາງບ້ານເຮືອນຊານເນາະ ແມ່ນ ຖືກປະສົບໄພ ໄຟໄໝ້ພີ່ນ້ອງເອີຍ. ໂດຍ ກໍເລີຍທາງທີມງານສະພານບຸນເຮົານີ້ ເຂົ້າໃຈ ຕາງໜ້າ ບໍ່ມີນັກປາດອາຈານ ບໍ່ມີເຖົ້າແກ່ຜູ້ສຳລັກສຳຄັນ ໂດຍ ປົກກະຕິເຂົາ ແຕ່ລຸ້ນພໍ່ພຸ້ນມັນເບິດແລ້ວ. ໂດຍ ຍັງແຕ່ພໍ່ຜູ້ດຽວ ຄົນເບິດບ້ານນີ້ບໍ່ມີໃຜເໜືອອາຍຸ. ເນາະ ເຫດການທີ່ອັນໄຟນີ້ບໍ? ໂດຍ ເຫດການທີ່ໄຟນີ້ກໍບໍ່ຮູ້ ມັນເກີດຂຶ້ນປະມານ 2 ໂມງນີ້ແຫຼະ 2 ໂມງກາງຄືນ 2 ໂມງເຊົ້າ. ໂອ້ ແຕ່ແມ່ກໍນອນຢູ່ບ້ານໂຊກໄຊ. ໂດຍ ຖ້າແມ່ກັບເຂົ້າມານີ້ 2 ໂມງກວ່າໆ ແລ້ວມີແຕ່ເສົາແລ້ວ. ແຕ່ຜົວລະຢູ່ ພໍ່ລະຢູ່ ບອກວ່າໄຟມັນກໍຈະເຫັນກາຍບ້ານ ບ້ານຫຼັງ. ໂດຍ ໂດຍ ສະບາຍດີ. ໂຕ ຈັກຊິເຮັດແນວໃດ ມັນຊິປົວແປງໄດ້ຢູ່ບໍ່ອັນນີ້ພີ່ນ້ອງເອີຍ? ເບິ່ງຟອງອຽບ ບັນຍາກາດແວດລ້ອມພີ່ນ້ອງເອີຍເນາະ ມັນກະບໍ່ເຫັນຫຍັງເລີຍອະ ບໍ່ເຫຼືອຫຍັງເລີຍນະພີ່ນ້ອງເອີຍເນາະ ບໍ່ມີຫຍັງເລີຍ. ຫຼັງນີ້ກໍເສົາໄມ້ ບໍ່ຍັງ ບໍ່ເຫຼືອຫຍັງເລີຍພີ່ນ້ອງເອີຍເນາະ. ຫົດຫູ່ເດ້ພີ່ນ້ອງເອີຍ ຫົດຫູ່ໃຈເນາະ ເຫັນແລ້ວກໍໄດ້ ຫົກຫຼັງ ແທ່ງນ້ຳຢູ່ເທິງພູກະໝຸ່ນເນາະນີ້ເນາະ. ສະບາຍດີເດີແມ່ເດີ ສະບາຍດີໝົດທຸກຄົນເດີ. ໂດຍ ຖືວ່າຕອນນີ້ຫາຂາດເຫຼືອຫຍັງແດ່ ທີ່ວ່າຈຳເປັນຕ້ອງໄດ້ໃຊ້? ບໍ່ມີຫຍັງເລີຍ ມັນແທບວ່າໝົດທຸກຢ່າງເນາະພໍ່ເນາະ. ບໍ່ມີຫຍັງເລີຍ ແລກໆນີ້ເຂົ້າສານອາຫານແຫ້ງເນາະ ເສື້ອຜ້າໜ້າແພເນາະ ຫຼັກໆເນາະ. ໂດຍ ໂອ້ ຂອບອົກຂອບໃຈຫຼາຍໆ ເປັນທີ່ວ່າຕ້ອງຈຳເປັນໄດ້ໃຊ້ຫັ້ນນະ ທຸກຢ່າງທີ່ເປັນຈຳເປັນຂອງໄດ້ໃຊ້ນະ ເພິ່ນກໍຊ່ວຍ. ເຂົ້າສານອາຫານແຫ້ງເນາະ ແມ່ນ ເສື້ອຜ້າໜ້າແພນີ້ແມ່ນໝົດເລີຍເນາະ. ໂດຍ ໂດຍ ໃຊ້ປະຈຳວັນນັ້ນ ຂອງໃຊ້ ທຸກຢ່າງນະເນາະ ມັນໄປໝົດເລີຍເດ້ ໄປໝົດເລີຍ ນີ້ແຫຼະຄື ເອົາບໍ່ທັນເນາະ. ການເຮັດບໍ່ໄດ້ຫຍັງເລີຍ. ໂດຍ ຈັ່ງໃດກໍສູ້ໆເດີແມ່ເດີ ດຽວເດີ ເປັນຈັ່ງໃດກໍດຽວລູກຊິເຂົ້າມາ. ມີແຕ່ເທົ່າໄປ ຕິດຕາມທາງໃດ ທາງເຟສ ຫຼືທາງຢູທູບ? ຢູທູບ ຢູ່ຊ່ອງໃດກໍ ຂອບໃຈເດີ ໂດຍ ລູກເດີ. ອ້າວ ພີ່ນ້ອງເອີຍ ສະບາຍດີເດີ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ ທັກທາຍສະບາຍດີຢູ່ປ້າຍໝູ່ບ້ານພັງໂຮງເນາະ ພີ່ນ້ອງເນາະ ກັບໝູ່ບ້ານແມ່ຍິງສາມດີ ບ້ານຊາວໜຸ່ມສີບຸກ ບໍ່ ບ້ານປອດໄພຄະດີບໍ່ ປອດຄະດີຊື່ ຖືວ່າເປັນບ້ານທີ່ວ່າລົງໂຕນະເນາະ ວ່າງ່າຍໆເນາະ. ແມ່ນ ພີ່ນ້ອງເອີຍເນາະ ຄຳຂວັນຂອງໝູ່ບ້ານເພິ່ນອັນນີ້. ແມ່ນລະ ໝູ່ບ້ານແທ້ໆ ຊື່ໝູ່ບ້ານພັງໂຮງ ພີ່ນ້ອງເອີຍເນາະ ບ້ານພັງໂຮ ລໍ ຫໍ ບໍ່ ແມ່ນ ຫໍ ໂອໂຮ ໂຮ ໝູ່ບ້ານພັງໂຮ ໂຮ ເອົາໄປ ປະມານນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ທາງບ່າວນິວກັບບ່າວແກ້ວກໍໄດ້ຮັບຂ່າວເນາະ ພີ່ນ້ອງເນາະ ຈາກແຟນເພຈ ຫຼືວ່າເຟສບຸກຂອງປະຊາຊົນບ້ານພັງໂຮເນາະ ພີ່ນ້ອງເນາະ ເພິ່ນໄດ້ໂພສລົງວ່າທາງບ້ານເຮືອນຊານເນາະ ແມ່ນ ຖືກປະສົບໄພ ໄຟໄໝ້ ພີ່ນ້ອງເອີຍ. ໂດຍ ກໍເລີຍທາງທີມງານສະພານບຸນເຮົານີ້ກະຕາງໜ້າເນາະ ພີ່ນ້ອງເນາະ ຕາງໜ້າທາງທີມງານເຮົາກະຊິເຂົ້າມາເບິ່ງລາດລາວກ່ອນເນາະ ພີ່ນ້ອງເນາະ. ແມ່ນ ເພື່ອເປັນຫູເປັນຕາໃຫ້ພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເຮົາທຸກໆຄົນເນາະ ພີ່ນ້ອງເນາະ ເພື່ອຈະຢາກມີບຸນຮ່ວມກັນເນາະ. ແມ່ນ ກັບພີ່ນ້ອງບ້ານພັງໂຮງ ພີ່ນ້ອງເອີຍເນາະ. ກໍເດີນທາງມາກັບບ່າວແກ້ວສອງຄົນ ພີ່ນ້ອງເອີຍ ພໍດີເພິ່ນເລີກການເນາະ ພີ່ນ້ອງເນາະ. ພໍດີກຳລັງເລີກການເນາະ ພໍດີຊວນກັນມາ ພີ່ນ້ອງເອີຍເນາະ. ຕອນແລກກໍບ່າວນິວຊິເດີນທາງເຂົ້າມາກັບບ່າວຫຳແຫຼ້ເນາະ ຫຼືວ່າບ່າວສີແຫຼ້ເນາະ ພີ່ນ້ອງເນາະ ສອງຄົນ ມືກ້ອງໃໝ່. ໂດຍ ມືກ້ອງໃໝ່ ແຕ່ກໍເພິ່ນຈັບກ້ອງໃຫ້ຫຼາຍເທື່ອແລ້ວ ແຕ່ເພິ່ນຍ້າຍໄປເຮັດວຽກຫຼາຍບ່ອນເນາະ ເພິ່ນກໍໄດ້ກັບມາອີກແລ້ວ ພີ່ນ້ອງເອີຍ. ດີແລ້ວ ດີແລ້ວ. ໄປ ໂອເຄເນາະ ພີ່ນ້ອງເນາະ ຝາກພີ່ນ້ອງຕິດຕາມເບິ່ງຕິດຕາມຊົມເນາະ ພີ່ນ້ອງເນາະ ຄວາມໝູ່ບ້ານເພິ່ນເນາະ ເປັນຈັ່ງໃດພີ່ນ້ອງເອີຍ ຖືກໄຟໄໝ້ມື້ຄືນນີ້ແມ່ນບໍ່? ກະມື້ຊືນກໍໄດ້ ຊືນບໍ່? ແມ່ນ ມື້ຊືນ. ໂອ້ ພໍດີຕອນ 2 ໂມງ ກະມີຢູ່ ທາງແມ່ລ້ຽງຂອງບ່າວແກ້ວຫັ້ນແຫຼະ ຕິດຕໍ່ຫາ ແລ້ວກໍຢາກໃຫ້ບ່າວແກ້ວນະໄປເບິ່ງຫັ້ນນະ. ໂອ້ ໂດຍ ໂດຍ ໂດຍ. ແມ່ນ ເພິ່ນຢາກໃຫ້ໄປຊ່ອຍເຫຼືອ ເພາະວ່າທຳອິດເນາະ ໄມ້ຫຼັງໜຶ່ງ ບັດນີ້ມັນລາມ ລາມໃສ່ແລ້ວເປັນຫົກຫຼັງ. ໂອ້ ພໍດີໄໝ້ເບິດຫົກຫຼັງເລີຍ. ໂດຍ. ເຮືອນບັດມັນຕິດກັນເດ້. ເຮືອນ ເວົ້າງ່າຍໆ ເຮືອນເຂດນອກເນາະ ເພິ່ນຕັ້ງເຮືອນຕິດກັນເນາະ. ຕິດກັນແບບພີ່ນ້ອງກັນຫັ້ນນະ. ແມ່ນ ຄອບຄົວດຽວບໍ່ນີ້? ກະຍັງບໍ່ຮູ້ວ່າເປັນຄອບຄົວດຽວ. ມີແຕ່ເຂົ້າໄປເບິ່ງອີກເທື່ອໜຶ່ງເນາະ ຢູ່ພຸ້ນເນາະ. ໂດຍ ກໍຊິແມ່ນເປັນພີ່ນ້ອງກັນຫັ້ນນະ. ຕັ້ງເຮືອນແບບລຽນເລີຍ. ໂດຍ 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 ເອົາ ຈັ່ງໃດກໍຝາກພີ່ນ້ອງຕິດຕາມເບິ່ງບ່າວນິວກັບບ່າວແກ້ວເດີພີ່ນ້ອງເດີ. ໂດຍ ຈັ່ງໃດກໍໄປຝາກຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ ຊິເກີດເລື່ອງລາວຫຍັງຂຶ້ນເນາະພີ່ນ້ອງເນາະ ໃນການທີ່ວ່າທາງທີມງານເຮົາເຂົ້າໄປຊ່ອຍເຫຼືອ ກະຈັກຊິຊ່ອຍໄດ້ສ່ຳໃດບໍ່ຮູ້ແຫຼະພີ່ນ້ອງເອີຍເນາະ. ນະຕອນນີ້ກໍຍັງບໍ່ທັນມີຫຍັງເນາະ ບ່າວແກ້ວເນາະ ເຮົາເນາະ. ມີແຕ່ໄປເບິ່ງກ່ອນ. ໂດຍ. ເປັນສະພານບຸນ ແລ້ວກະມີຫຍັງກະທີ່ວ່າ ເພິ່ນຂາດເຫຼືອແດ່ເນາະ. ໂດຍ ເຄື່ອງທີ່ຍັງຢູ່ໃດ ເຄື່ອງກໍຍັງຫຼາຍຢູ່. ເຄື່ອງຂອງເຈົ້າບໍ່? ແມ່ນແລ້ວ. ໂອ້ ຄະແນນວ່າມີຈະພວກອາຫານແຫ້ງບໍ່? ບໍ່ ແບບເຄື່ອງນຸ່ງເຄື່ອງຫົ່ມນີ້ແຫຼະ. ໂອ້ ໂດຍ ໂດຍ ຄະແນນວ່າຊັ້ນກະ ຄະແນນວ່າເລື່ອງລາວມັນເປັນຈັ່ງໃດກະເອົາລົດໃຫຍ່ມາເຮົາກໍໄດ້. ແມ່ນ. ເພາະວ່າຊ່ວງນີ້ເຮົາຕ້ອງເອົາລົດຈັກມາກ່ອນເນາະພີ່ນ້ອງເນາະ ເຮົາຕ້ອງມາເບິ່ງລາດລາວກ່ອນວ່າມັນເປັນຈັ່ງໃດ ເປັນຈັ່ງໃດ. ຄະແນນເຮົາຊິເອົາລົດໃຫຍ່ມາເລີຍ ແລ້ວມັນຊິສິ້ນເປືອງນ້ຳມັນພີ່ນ້ອງເອີຍ. ແມ່ນ ໄປ ໂອເຄພີ່ນ້ອງ ໄປພົບໄປພໍ້ກັນຢູ່ໝູ່ບ້ານພັງໂຮງເດີພີ່ນ້ອງເດີເນາະ. ໄປ ເດີ. ໂດຍ. ຊ່ວຍທຳຂ່າວແດ່ເນາະ. ສະບາຍດີເດີ. ສະບາຍດີ. ໂດຍ. ອັນນີ້ສອງຫຼັງບໍ່ພໍ່? ຫົກຫຼັງເບິດ. ລວມໝົດຫົກຫຼັງເນາະ. ໂອ້ ໂດຍ ໂດຍ ໂດຍ. ທາງຊາວບ້ານເພິ່ນກຳລັງຊ່ວຍຮ່ວມແຮງໃຈກັນພີ່ນ້ອງເອີຍເນາະ. ໂດຍ. ໂອ້ ຄັນມີໂດຣນບິນໂດຣນໃຫ້ເບິ່ງໄດ້ຄັກ. ຈັກຊິວ່າແນວໃດ ມາແປ້ນເອີດເຕີດພີ່ນ້ອງເອີຍ. ພີ່ມາຢືນເບິ່ງພີ້ກໍໄດ້. ອັນນີ້ສອງຫຼັງເນາະພໍ່ເນາະ. ອັນພໍ່ເປັນທາງນາຍບ້ານບໍ່? ບໍ່. ເຖົ້າແກ່ຊື່ໆ. ໂອ້ ໂດຍ ໂດຍ. ໃຫ້ລູກເຮັດ ຫຼານເຮັດແຫຼະ. ມີຫຼັງໃດແດ່ທີ່ວ່າເສຍຫາຍ? ພໍ່ກໍບໍ່ຮູ້ຈັກ ພໍ່ກໍຢູ່ບ້ານໂຊກໄຊພຸ້ນ. ໂອ້ ໂດຍ ໂດຍ. ມາແນວມາບໍລິຈາກເຄື່ອງ. ໂອ້ ພໍ່ກໍມາບໍລິຈາກເຄື່ອງຄືກັນ. ແມ່ນ. ໂອ້ ໂດຍ ໂດຍ ໂດຍ. ທາງນາຍບ້ານເພິ່ນຢູ່ທາງໃດສະເພາະ? ເພິ່ນພໍຮູ້ຢູ່ບໍ່? ພຸ້ນ ນາຍບ້ານຢູ່ ຍັງຢູ່ເດ້. ໂອ້ ມາແຈກພຸ້ນ. ໂດຍ. ໄດ້ພີ່ນ້ອງເອີຍ ມາແລ້ວກະ ເດັກຂ້າງເພິ່ນ. ມາ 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 ເຂົ້ານີ້ບໍ່? ໂອ້ ມາ ມາ ມາ. ເຂົາບໍ່ຢາກຖື ພໍໄດ້ຍິນຕອນໜຶ່ງຫັ້ນວ່າງາໂພນ ກົກໂພນ ມັນປຸ້ງ ປຸ້ງ ຜີ ແຕ່ກີ້ ແຕ່ພໍ່ຍັງເປັນບ່າວ. ໂອ້ ມາຫຼິ້ນວັດ ເຂົ້າວັດຜູ້ດຽວບໍ່ໄດ້ ເຫັນໂລດ. ຈັກເຫັນຫຍັງ ກົກໂພນີ້ບໍ່? ເອີ ແລ້ວບັດນີ້ສ່ຳລູກສ່ຳຫຼານເຂົາລະບໍ່ຈັກລູກເອີຍ. ໂອ້ ຂ້ອຍກໍບໍ່ຮູ້ຈັກ ຫາກໍມາຮູ້ຈັກມັນມີເຫດແລ້ວ ກົກງາໂພນີ້ເປັນຫຍັງຈັ່ງຫັກທັບສາຍໄຟເຂົາ. ໂອ້ ເພິ່ນຫາແຕ່ຫັກທັບນີ້ບໍ່? ເຂົາລະບໍ່ເຮັດຫຍັງ ເຂົາລະບໍ່ວຸ່ນວາຍຫຍັງ ທຳມະດາມັນກໍເທວະດາທີ່ຮັກສາທ່ານນັ້ນບອກເຫດເດ້. ເຂົາບໍ່ເຂົ້າໃຈ ບໍ່ມີນັກປາດອາຈານ ບໍ່ມີເຖົ້າແກ່ຜູ້ສຳລັກສຳຄັນ. ໂດຍ ປົກກະຕິເຂົາ ແຕ່ລຸ້ນພໍ່ພຸ້ນມັນເບິດແລ້ວ. ໂດຍ. ຍັງແຕ່ພໍ່ຜູ້ດຽວ ຄົນເບິດບ້ານນີ້ບໍ່ມີໃຜເໜືອອາຍຸນະ. ໂດຍ. ມັນເປັນແນວນັ້ນ. ຈັ່ງວ່າກັນ ເລື່ອງຕາແນມບໍ່ເຫັນພີ່ນ້ອງເອີຍເນາະ ແມ່ນ ບໍ່ເຊື່ອກັນໜ້າເຊື່ອຫັ້ນແຫຼະ ເອົາແລ້ວເນາະ ບໍ່ເຊື່ອຈະລົບຫຼູ່ດອກ. ໂດຍ ມີພໍ່ຜູ້ໜຶ່ງລະຮຽນທຳນີ້ເກັ່ງແລ້ວ ຈົນບໍ່ຢາກເຊື່ອເລີຍ ບັດມາເຫັນໃນເຮືອນເອງ. ໂດຍ ສະທ້ອນແສງບໍ່? ມາເຫັນໃນເຮືອນເອງເປັນ ໂອ້ ໂດຍ ແມ່ນ ແຕ່ທາງເຈົ້າຂອງເຮືອນຊານເພິ່ນຢູ່ຢູ່ບໍ່ພໍ່? ເປັນຜູ້ໃດ? ພວກລູກມາແນວໃດເນາະ? ລູກນີ້ບໍ່? ລູກມາໃນນາມທີ່ວ່າເປັນສະພານບຸນໃຫ້ ຊ່ວຍເຫຼືອ ມາເອົາຂໍ້ມູນ. ໂດຍ ຍັງມາ ຕອນນີ້ກໍມາເອົາຂໍ້ມູນ ມາເບິ່ງພາບວ່າມັນເປັນມາຈັ່ງໃດຫັ້ນນະພໍ່. ໂດຍ ນີ້ຜູ້ໜຶ່ງ ປີນີ້ ເບິ່ງໄດ້ລູກທັບຫົວກັນພັດໂຊອີກແລ້ວ. ເດີພໍ່ ຂອບອົກຂອບໃຈຫຼາຍໆເດີ ດຽວລູກເຂົ້າໄປເບິ່ງເຈົ້າຂອງເຮືອນກ່ອນ. ໂດຍ ສະບາຍດີເດີແມ່ເດີ ພໍ່ ເມືອລູກຢູ່ດີມີແຮງ ໂດຍ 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 ໃສອັນແມ່ອອກມາພີ້ແດ່ ລູກຂໍຖາມແດ່ຈັກເລັກຈັກໜ້ອຍ. ເຮືອນຫຼັງໃດເປັນເຮືອນແມ່? ເຮືອນນີ້ ເຮືອນຫຼັງນີ້. ໂອ້ ຫຼັງນີ້ເລີຍ. ໂດຍ ຫຼັງນີ້ກໍເດ້. ອັນນີ້ກໍແມ່ນແມ່ ແມ່ ໂຕນີ້ແມ່ຂ້ອຍເປັນ ເຮືອນແມ່. ເອີ ເຮືອນແມ່ ເຮືອນລູກສາວ. ໂອ້ ໂດຍ ໂດຍ ລວມໝົດນີ້ໄໝ້ຫົກຫຼັງເລີຍ. ໂດຍ ເປັນຍາດຕິພີ່ນ້ອງກັນໝົດເລີຍບໍ່? ຕະກຸນດຽວກັນ. ຕະກຸນດຽວກັນ. ແມ່ນ. ໂດຍ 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 ເປັນຈັ່ງໃດ ອັນເຫດມັນເປັນແນວໃດ ຈັ່ງວ່າເຮັດໃຫ້ໄຟ? ໂດຍ ໄປ ດຽວໄປນັ່ງຮົ່ມກໍໄດ້ ໄປ ໄປຢູ່ແຖວຮົ່ມກໍໄດ້. ນະ ນີ້ກໍຮົ່ມຄືກັນ. ເອີ ນີ້ກໍໄດ້ ມາ ໂດຍ ສະບາຍດີ ໂດຍ ສະບາຍດີເດີ ບ່າວແກ້ວ. ນີ້ພີ່ນ້ອງເອີຍ ເຫດການທີ່ອັນໄຟນີ້ບໍ? ໂດຍ ເຫດການທີ່ໄຟນີ້ກໍບໍ່ຮູ້ ມັນເກີດຂຶ້ນປະມານ 2 ໂມງນີ້ແຫຼະ 2 ໂມງກາງຄືນ 2 ໂມງເຊົ້າ. ໂອ້ ແຕ່ແມ່ກໍນອນຢູ່ບ້ານໂຊກໄຊ. ໂດຍ ເອີ ຖ້າແມ່ກັບເຂົ້າມານີ້ 2 ໂມງກວ່າໆ ແລ້ວມີແຕ່ເສົາແລ້ວ. ແຕ່ຜົວລາວຢູ່ ພໍ່ລາວຢູ່ ບອກວ່າໄຟນັ້ນຂຶ້ນແຕ່ເຂດການບ້ານ ບ້ານຫຼັງຕົງກາງ. ເອົາແມ່ ໂດຍ ເອີ ມັນເກີດຂຶ້ນທີ່ບ້ານຕົງກາງ ແລ້ວມັນໄໝ້ ມັນໄໝ້. ໂດຍ ມັນຈະໄຟນະ ມັນຈະພຸ່ງອອກໄປແບບນີ້ແມ່ນບໍ່? ເອີ ແລ້ວມັນເຂົ້າຫຼັງຂ້າງນັ້ນກ່ອນ. ໂດຍ ແລ້ວມາຫຼັງຂ້າງນີ້ ແລ້ວບາດດຽວເລີຍ ມັນລະເບີດເລີຍ. ມີຖັງແກັສບໍ່? ບໍ່ມີຖັງແກັສ ມີແຕ່ໄຟຢ່າງດຽວ ແຕ່ບໍ່ມີຄົນຢູ່. ໂອ້ ເອີ ຢູ່ພຸ້ນໝົດ ຢູ່ນາໝົດ. ບໍ່ມີຄົນ. ບໍ່ ມີແຕ່ຂອງຢູ່ນີ້ນະ. ບໍ່ ສາເຫດເລື່ອງລາວມັນເກີດທຳອິດມັນເປັນແນວໃດ? ທີ່ມັນເກີດນະ ພໍເຈົ້າເກີດນະ ມັນມີໄຟແລ້ວ. ມີໄຟ ມັນຈະມາຈາກບ້ານຫຼັງນີ້ ແລ້ວມັນຈະເຂົ້າທວນບ້ານແມ່ແລ້ວ. ໂດຍ ມັນຈະເຂົ້າຕາມຕົງທວນເລີຍ ທວນໄມ້ນະ ຂ້າງລ່າງປູນ ຂ້າງບົນນະໄມ້. ດຽວມີແຕ່ລູກອັນ ກໍບໍ່ຮູ້ວ່າລັດວົງຈອນ. ໂດຍ ບໍ່ແມ່ນດອກລັດວົງຈອນ. ດຽວມີແຕ່ລູກ ດຽວຊິໄປຍ່າງເລາະເບິ່ງກ່ອນເນາະ. ໂດຍ ດຽວລູກກັບມາຫາເດີ. ໂດຍ ໂດຍ ນີ້ໃຫ້ທາງບ່າວແກ້ວອັນນີ້ກ່ອນເນາະ. ໂດຍ ໂດຍ ໄປ ດຽວຊິຍ່າງໄປເລາະເບິ່ງເຮືອນທີ່ວ່າຫຼັງທີ່ເສຍຫາຍກ່ອນເນາະພີ່ນ້ອງເນາະ ວ່າມີຈັກຫຼັງ. ພີ່ນ້ອງເອີຍ ນ້ຳໃນກະຊື້ມາໜ້ອຍດຽວນີ້. ໄປທາງໃດໄດ້ແດ່ນີ້ແມ່? ລູກຢາກຍ່າງອ້ອມເບິ່ງນະ. ໂດຍ ໂດຍ ໄປພີ່ນ້ອງເອີຍ. ໂດຍ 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 ສະບາຍດີ. ໂຕ ຈັກຊິເຮັດແນວໃດ ມັນຊິປົວແປງໄດ້ຢູ່ບໍ່ອັນນີ້ພີ່ນ້ອງເອີຍ? ເບິ່ງປ່ອງອຽບ ເຫຼືອເບິ່ງແຕ່ປ່ອງອຽບຕາງໜ້າ. ປະກາດເອງເລີຍເນາະ ຜູ້ທີ່ວ່າມາເຮັດວຽກເນາະ ມື້ນີ້ເນາະ ແຕ່ວ່າສົມມາພາຄວນ ພາກັນເມືອກໍເມືອ ຊິມາເລະກໍມື້ອື່ນເນາະ ພາກັນມາເຮັດອີກເນາະ ມາຊ່ວຍເຫຼືອກັນອີກເນາະ. ເພິ່ນປະກາດ ແນວໃດ ໄປ ຍ່າງມາເບິ່ງ ຊ່ວຍກັນ. ບັນຍາກາດແວດລ້ອມພີ່ນ້ອງເອີຍເນາະ ມັນກະບໍ່ເຫັນຫຍັງເລີຍອະ ບໍ່ເຫຼືອຫຍັງເລີຍນະພີ່ນ້ອງເອີຍເນາະ ບໍ່ມີຫຍັງເລີຍ. ຫຼັງນີ້ກໍເສົາໄມ້ ບໍ່ຍັງບໍ່ເຫຼືອຫຍັງເລີຍພີ່ນ້ອງເອີຍເນາະ. ຫົດຫູ່ເດ້ພີ່ນ້ອງເອີຍ ຫົດຫູ່ໃຈເນາະ ເຫັນແລ້ວກໍໄດ້ ຫົກຫຼັງ ຫຼັງຕິດໆກັນເລີຍ ໝົດພີ່ນ້ອງເອີຍເນາະ. ຈັກຊິວ່າແນວໃດ. ໄປພີ່ນ້ອງເອີຍ ຍ່າງມາເບິ່ງກ່ອນ. ສະບາຍດີເດີ ເດີ. ໂດຍ ໃຊ້ເຮືອນຫຼັງໃດຫຼັງເຈົ້າ? ແມ່ນເຮືອນເຈົ້າຢູ່ບໍ່? ບໍ່ວ່າມາຊ່ອຍກັນ. ໂດຍ ໂດຍ ຂອບອົກຂອບໃຈຫຼາຍໆ. ຫາກຊາວບ້ານເພິ່ນດີນະ ມາຊ່ອຍກັນຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ. ໂຕ ໝົດເລີຍເນາະ. ໝົດພຸ້ນ ແທ່ງນ້ຳຢູ່ເທິງພຸ້ນກະໝຸ່ນເນາະນີ້ເນາະ. ສະບາຍດີເດີແມ່ເດີ ສະບາຍດີໝົດທຸກຄົນເດີ. ໃສມີເຮືອນຊານໃຜແດ່ນີ້? ນີ້ແຫຼະ ໂຕນີ້ແຫຼະນີ້ ຫົກຫຼັງນີ້ແຫຼະ. ໂອ້ ໃຜເປັນເຈົ້າຂອງບ້ານ? ເຈົ້າຂອງບ້ານນັ້ນ ນັ້ນເລີຍ ເດ້ລຸງຂາວ ເດ້ລຸງຂາວເອີຍ ເພິ່ນຖາມຫານີ້ ເຈົ້າຂອງບ້ານນີ້. ໂດຍ ສະບາຍດີເດີພໍ່ເດີ. ເອີຍ ເນາະ ບໍ່ໄດ້ພີ່ຫຍັງ ບໍ່ໄດ້ ບໍ່ໄດ້ຫຍັງຈັກຢ່າງ ບໍ່ທັນຫຍັງເລີຍເນາະ ບໍ່ທັນຫຍັງເລີຍ. ໂທ້ ພີ່ນ້ອງເອີຍ ຫຍັງເລີຍ ໂທລະທັດພັດລົມເບິດ. ໂດຍ ບໍ່ໄດ້ນະ ໄດ້ເປັນຊຸດໄທຄັນໜຶ່ງ ໄດ້ແຕ່ເຄື່ອງນຸ່ງ ເສື້ອຜ້າໜ້າແພກໍຂາດເລີຍບໍ່? ບໍ່ມີເລີຍບໍ່? ບໍ່ມີຫຍັງເລີຍ ບໍ່ມີຫຍັງ. ເຮືອນສອງຫຼັງເບິດເລີຍ ເບິດເລີຍສອງ. ໂດຍ ແຕ່ຫຼັງອື່ນນີ້ພໍໄດ້ຂົນຢູ່ເນາະ? ບໍ່ ຫຼັງໃດກໍບໍ່ໄດ້ຂົນຈັກນີ້ເລີຍ ໝົດຄືກັນໝົດເລີຍ. ຫຼັງນັ້ນກໍໄດ້ແຕ່ເຄືອຄາຄິງ ໂອ້ ຫຼັງນັ້ນກໍດີ ໄດ້ແຕ່ຄົນອອກວິດນະ. ໃຄແຕ່ບໍ່ມີຄົນອັນເຈັບເນາະ. ບຸບໆ ໄຟຂຶ້ນແຮງບໍ່ທັນ. ໂດຍ ພີ່ຍັງເຫັນບໍ່ນີ້ ເນາະ ຢູ່ພີ້ກໍຍັງເປື່ອຍ ໃຄແຕ່ບໍ່ໄປຫຼັງນັ້ນນະ. ຫຼັງນັ້ນກໍຊິໄປຄືກັນແຫຼະ ເກືອບເນາະ ຫຼັງນັ້ນກໍດີໄດ້ເຈາະຫັ້ນ ຫຼັງນັ້ນກໍເກືອບແລ້ວ. ໄມ້ແລ້ວຫັ້ນ ໂດຍ ພີ່ນ້ອງເອີຍ ເອົາບໍ່ທັນກໍໄປອີກ ຫຼັງນີ້ກໍໃຄແຕ່ຫຼາຍຄົນ. ໂດຍ ຖືວ່າຕອນນີ້ຫາຂາດເຫຼືອຫຍັງແດ່ ທີ່ວ່າຈຳເປັນຕ້ອງໄດ້ໃຊ້? ບໍ່ມີຫຍັງເລີຍ ມັນແທບວ່າໝົດທຸກຢ່າງເນາະພໍ່ເນາະ. ບໍ່ມີຫຍັງເລີຍ ແລກໆນີ້ເຂົ້າສານອາຫານແຫ້ງເນາະ ເສື້ອຜ້າໜ້າແພເນາະ ຫຼັກໆເນາະ. ພີ່ນ້ອງເອີຍ ທາງເຮືອນພໍ່ຫຼັງໃດ ຫຼັງນີ້ບໍ່? ສອງຫຼັງນີ້ ສອງຫຼັງນີ້ເລີຍ ພີ່ນ້ອງກັນນີ້ແຫຼະ. ນີ້ກໍເຮືອນປ້າ ໂດຍ ນີ້ກໍເຮືອນນ້ອງ ໂດຍ ໂອ້ ຂອບອົກຂອບໃຈຫຼາຍໆ. ພີ່ນ້ອງເອີຍເນາະ ແຕ່ວ່າຄັກແຕ່ວ່າຊາວບ້ານເພິ່ນຊ່ອຍເຫຼືອກັນ ພີ່ນ້ອງເອີຍເນາະ ບໍ່ຖິ້ມບໍ່ປະກັນ. ໂດຍ ຊ່ອຍເຫຼືອເລີຍ ຄືແບບນີ້ມາ ນີ້ມາ ຄວາມສະອາດກໍບ້ານແນມມາ ຊ່ອຍກັນ. ພີ່ນ້ອງເອີຍ ມີແຕ່ເຮົາເຂົ້າມາໃນມື້ນີ້ກໍເຂົ້າມາໃນນາມທີ່ວ່າຢາກຊ່ວຍເຫຼືອເດີ ແຕ່ວ່າທາງໝວດເຮົາກໍມາເບິ່ງເປັນຫູເປັນຕາກ່ອນ ແລ້ວດຽວເຮົາກັບມາອີກຮອບໜຶ່ງເນາະ. ກະບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດເດີພໍ່ເດີ ທາງລູກກໍໄດ້. ໂດຍ ໂດຍ ຈັ່ງໃດກໍສູ້ໆເນາະ ເປັນກຳລັງໃຈໃຫ້ອີກແຮງກຳລັງໃຈໜຶ່ງ ພີ່ນ້ອງເອີຍ. ຫົດຫູ່ເຂົ້າມາແລ້ວກໍໄດ້ ພີ່ນ້ອງເອີຍ. ຖືວ່າຫົກຫຼັງລຽນກັນນີ້ໝົດເລີຍ. ຫົກຫຼັງ ເຫັນແຕ່ເສົາກະໂດກກະເດກ ດຽວກັນ ລູກເມດຽວກັນ. ໂດຍ ເອົາ ບໍ່ລົບກວນແຫຼະເນາະພໍ່ ຂອບອົກຂອບໃຈຫຼາຍ ດຽວລູກມາໃໝ່. ໂດຍ ໄປພີ່ນ້ອງເອີຍ ຂອບອົກຂອບໃຈເດີອ້າຍ. ໂດຍ ໂດຍ ພີ່ນ້ອງເອີຍ ໝົດເລີຍນະ ເບິ່ງ ເຂົ້າມາເບິ່ງໃນນີ້ກ່ອນ ໝົດເລີຍ. ບໍ່ຍັງຫຍັງເລີຍນະ ພີ່ນ້ອງເອີຍເນາະ ແທບວ່າຊິບໍ່ຍັງຫຍັງເລີຍ. ທາງບ່າວນິວກໍຊື້ນ້ຳມາ ແຕ່ກໍຊື້ມາບໍ່ຫຼາຍນະ ຊື້ນ້ຳອັນນັ້ນມາບໍ່ຫຼາຍປານໃດ. ໂດຍ ຫຼັງໃດຂອງແມ່ ແມ່? ແມ່ຢູ່ ມາຊ່ອຍກັນເນາະ. ເປັນຈັ່ງໃດບໍ່ແກ້ວ? ຄົນຮູ້ໃຈເນາະ ມັນເວົ້າຫຍັງບໍ່ອອກ ເຮົາກໍໄດ້ຊິຖາມຫຍັງເພິ່ນກໍຢ້ານແຕ່ວ່າມັນອັນນັ້ນເພິ່ນຫັ້ນນະ ບໍ່ມີແນວເວົ້າເລີຍ ແບບມັນຕຶບເລີຍນະ. ໂດຍ ເບິ່ງແລ້ວ ແຕ່ວ່າທາງເຮົາຖາມເພິ່ນກໍຂາດເຫຼືອຫຍັງເພິ່ນວ່າ ເວົ້າບໍ່ອອກ ມັນຄືທຸກຢ່າງຫັ້ນນະ ມັນໄປນຳໄພໝົດເລີຍ ອີ່ຫຍັງກະ ແມ່ນແຕ່ລົດຈັກລົດຫຍັງກໍໄປໝົດເລີຍແຫຼະ ບໍ່ຍັງ ລົດຈັກກໍບໍ່ຍັງ ແທບບໍ່ມີໂອກາດໄດ້ຂົນເຄື່ອງເລີຍ ພີ່ນ້ອງເອີຍເນາະ. ແມ່ນຄືເພິ່ນເວົ້າແຫຼະ ບໍ່ມີໂອກາດ ເພາະວ່າຕອນບ່າຍ 2 ເນາະ ໂດຍ ເວລາຄົນນອນເດ້ ແລ້ວກໍຄົນບໍ່ຢູ່ເຮືອນນຳ ແມ່ນ ທາງເຈົ້າຂອງເຮືອນຫຼັງນັ້ນກໍບໍ່ຢູ່. ແຕ່ວ່າສາເຫດທີ່ຜູ້ກໍ່ເຫດກໍຄືເປັນເຮືອນຫຼັງນີ້ຈັກ ເຫດໄຟມັນເກີດມາໄດ້ແນວໃດເນາະ? ຍັງບໍ່ໄດ້ຖາມເພິ່ນບໍ່? ຖາມແລ້ວ ເພິ່ນວ່າມີໜຸ່ມຊາຍຄົນໜຶ່ງ ບໍ່ມີພໍ່ບໍ່ມີແມ່ນະ ໄວລຸ້ນ ແຕ່ວ່າຢູ່ເຮືອນຜູ້ດຽວຫັ້ນນະ ແຕ່ວ່າຄືຊິແມ່ນມາຕິຫຼິ້ນອີ່ຫຍັງບໍ່ ແລ້ວມາຈູດເຮືອນຕົວເອງ ສາເຫດລະມັນລາມໃສ່ ບາດນີ້ມັນລາມໃສ່ເຮືອນຄົນອື່ນ. ເພິ່ນວ່າແນວນັ້ນບໍ່? ແມ່ນ. ເຮົາກະ ແມ່ນແຫຼະ ດຽວຟັງເບິ່ງອີກເທື່ອໜຶ່ງເນາະ ພີ່ນ້ອງເນາະ ເຮົາກະຈັກຊິວ່າແນວໃດ ກໍຍັງບໍ່ທັນຮູ້ວ່າ ແຕ່ຍັງວ່າ ໂດຍ ຍັງບໍ່ຊັດເຈນປານໃດ ພີ່ນ້ອງເອີຍເນາະ ບໍ່ຢາກເວົ້າໄປຫຼາຍ. ເຂົ້າມາແລ້ວກະ ແມ່ນ ກັບເຮົາກໍຍັງບໍ່ໄດ້ຊື້ຫຍັງເຂົ້າມາຊ້ຳ ມີແຕ່ນ້ຳບໍ່ຮອດ 10 ຕຸກຊ້ຳໄປຈັກ ນ້ຳເປັບຊີກໍໄດ້ ມີແຕ່ວ່າຄັນວ່າມື້ອື່ນມາໃໝ່. ເສື້ອຜ້າເພິ່ນກໍຂາດບໍ່ແກ້ວເອີຍ ເສື້ອຜ້າ ກະ ຂາດຄືກັນ ເອົາຫຍັງບໍ່ທັນເລີຍ ມີແຕ່ຊຸດໃນເຄື່ອງໃນກະໂຕແລ້ວວ່າ ເອົາບໍ່ທັນ. ມີອີກອັນນ່າ ເຮືອນຫຼັງໜຶ່ງ ຖືວ່າເອົາບໍ່ທັນເລີຍ ຊື້ຂອງຖືວ່າເບິດເລີຍ. ໂດຍ ເຮືອນຫຼັງອື່ນກໍຍັງວ່າເອົາແດ່ ໄໝ້ຄັກໄໝ້ແນ່ເນາະ ບ່ອນນີ້ເນາະ. ວັດຄຳຊື່ວ່າ ພີ່ນ້ອງເອີຍ ໄປ ມີແຕ່ດຽວຊິຍ່າງໄປເບິ່ງເພິ່ນກ່ອນເນາະ ບ່າວແກ້ວເນາະ. ໂດຍ ດຽວເຈົ້າໄປຖາມຂ່າວຄາວເພິ່ນ. ບໍ່ຍັງຫຍັງເລີຍພີ່ນ້ອງເອີຍ. ໂຕ ບໍ່ຍັງຫຍັງເລີຍພີ່ນ້ອງເອີຍ. ອັນນີ້ແມ່ນຊິປຸກໃໝ່ບໍ່ ຫຼືແນວໃດ? ໄປຖາມເບິ່ງກ່ອນພີ່ນ້ອງ. ໂດຍ ສະບາຍດີເດີ. ໃຊ່ ອັນນີ້ຊິເຮັດແນວໃດ? ເຮັດໃໝ່ເລີຍບໍ່? ບໍ່ ມີແຕ່ແປງເງົາເຮືອນຕານີ້. ໂອ້ ສ້ອມ ພໍໄດ້ຢູ່ໄດ້ນອນເນາະ. ໂດຍ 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 ມີເງິນເຮັດແລ້ວ ກໍຊິມີເງິນເຮັດ. ໂດຍ ຄືວ່າມັນໄປໝົດເລີຍເນາະ ຫຍັງກະເນາະ ມັນບໍ່ທັນເນາະ. ໄປຫຍັງກໍບໍ່ໄດ້. ມັນຈະມຸງອັນນີ້ໄດ້ຕໍ່. ໂດຍ ແລ້ວກໍເຂົາເລີຍໄວ້ເພື່ອນ. ໃນຕອນນີ້ນະ ຂາດເຫຼືອຫຍັງທີ່ສຸດແມ່ ທີ່ວ່າ ຂໍອະນຸຍາດແມ່ອອກມາ ລູກຢາກຖາມໜ້ອຍໜຶ່ງຫັ້ນນະ. ແມ່ເປັນເຈົ້າຂອງເຮືອນບໍ່? ໂດຍ. ຕອນນີ້ຂາດເຫຼືອຫຍັງ ເປັນທີ່ວ່າຕ້ອງຈຳເປັນໄດ້ໃຊ້ຫັ້ນນະ? ທຸກຢ່າງທີ່ເປັນຈຳເປັນຂອງໄດ້ໃຊ້ນະ ເພິ່ນກໍຊ່ວຍ. ເຂົ້າສານອາຫານແຫ້ງເນາະ. ແມ່ນ. ເສື້ອຜ້າໜ້າແພນີ້ແມ່ນເບິດເລີຍເນາະ. ໂດຍ ໂດຍ ໂດຍ. ປະຈຳວັນນັ້ນ. ຂອງໃຊ້ ທຸກຢ່າງນະເນາະ. ມັນໄປໝົດເລີຍເດ້. ໄປເບິດເລີຍ ນີ້ແຫຼະຄື ເອົາບໍ່ທັນເນາະ. ຕາເຫັນບໍ່ໄດ້ຫຍັງເລີຍ. ໂດຍ ຈັ່ງໃດກໍສູ້ໆເດີແມ່ເດີ ດຽວລູກເປັນຈັ່ງໃດກໍດຽວລູກຊິເຂົ້າມາອີກເທື່ອໜຶ່ງ. ໂດຍ ໂດຍ ໂດຍ. ລູກກໍບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດ ຊ່ອຍກັນນີ້ແຫຼະພີ່ນ້ອງເອີຍ. ໂດຍ ບໍ່ເປັນຫຍັງ ດຽວວ່າ ດຽວທາງອ້າຍເພິ່ນຊິເຂົ້າມາອີກເທື່ອໜຶ່ງເນາະ ທາງອ້າຍເພິ່ນ ເຮົາເຂົ້າມາເບິ່ງເປັນຫູເປັນຕາກ່ອນເນາະ. ໄປ ໂອເຄ ດຽວໄປເອົານ້ຳມານີ້ກ່ອນພີ່ນ້ອງເອີຍ. ໂດຍ ໂດຍ ຂອບໃຈ ສູ້ໆ. ໄປ ມາພີ້ ນ້ຳກໍ ໂອ້ ພີ່ນ້ອງເອີຍ ຈັກຊິວ່າແນວໃດ ມັນແຈກ ອັນນີ້ຊື້ມາບໍ່ຫຼາຍ ບໍ່ໄດ້ກະວ່າຊິຫຼາຍປານນີ້ນະພີ່ນ້ອງເອີຍ. ຮອດຢູ່ບໍ່ 10 ຕຸກ? ໃຜໄດ້ ຊິວ່າແນວໃດ? ອັນນາຍ ເຮົາກໍມີໜ້ອຍດຽວໜຶ່ງ ກໍມີແບ່ງກັນກິນເດີ. ມອບໃຫ້ແມ່. ໂດຍ ມີແຕ່ ໃຫ້ຕິດຕາມທາງໃດ ທາງເຟສ ຫຼືທາງຢູທູບ? ຢູທູບ ຊື່ຊ່ອງໃດກໍ? ຂອບໃຈເດີ ໂດຍ ລູກເດີ. ຢູທູບ ບ່າວນິວສະພານບຸນ. ເຈົ້າ ເຈົ້າ ເຈົ້າ. ບ່າວນິວ ນິວ ນິວ ນິວສະພານບຸນ. ໂດຍ. ເຈົ້າ ເຈົ້າ. ທີມງານບ່າວຕຽງທອງຫັ້ນແຫຼະ. ເຈົ້າ ເຈົ້າ. ຮູ້ຢູ່ບໍ່? ທີມງານບ່າວຕຽງທອງ. ໂດຍ. ໂອເຄ. ຕິດຕາມຢູ່. ໂດຍ ເຮົາກໍນ້ອງຮັກເພິ່ນ. ເຈົ້າໜ້າຕານ້ອງຮັກເພິ່ນ. ໂດຍ. ຮູ້ນ້ອງຮັກເລີຍບັດນີ້. ຂອບໃຈ. ໂດຍ ຫຼາຍໆ. ມີແຕ່ຈັ່ງໃດແຫຼະ ເຮົາຊິເຂົ້າມາອີກເທື່ອໜຶ່ງເດີແມ່ເດີ. ມາມື້ນີ້ກໍບໍ່ມີ. ໂດຍ. ຝາກເຖິງບ່າວຕຽງທອງໃຫ້ເດີ ມາຊ່ອຍແດ່ເດີ. ໂດຍ. ເພິ່ນຊິຊ່ອຍຢູ່. ຊ່ອຍຄືກັນນັ້ນແຫຼະ. ໂດຍ. ເພິ່ນວ່າຊ່ອຍຢູ່ແລ້ວ ເພິ່ນເຂົ້າມານະ ສ່ຳເພິ່ນຊ່ອຍໄດ້. ໂດຍ ສ່ຳຊ່ອຍໄດ້. ກໍບໍ່ ມີແຕ່ເບິ່ງກັນອີກເທື່ອໜຶ່ງເນາະແມ່ເນາະ. ຊິຕໍ່ນີ້ອອກມາເລີຍກະນອນນີ້ ຂົນຂອງເຂົ້າມາ ເພິ່ນມາຊ່ວຍເຫຼືອເລີຍ. ໂດຍ ໃຄແຕ່ວ່າຊາວບ້ານຊາວເມືອງເພິ່ນຍັງດີເນາະ ເພິ່ນມາຊົດມາຊ່ອຍກັນ. ຊ່ອຍກັນ ກັນແລ້ວກໍຊ່ອຍກັນ ແລ້ວບໍ່ຊ່ອຍໂຕນີ້ຊິຊ່ອຍກັນຕອນໃດ? ຊ່ອຍກັນໄດ້. ໂດຍ ຈັ່ງໃດກໍສູ້ໆເດີແມ່ເດີ. ໂດຍ. ແມ່ເປັນກຳລັງໃຈໃຫ້. ໄປ ໂອເຄແມ່ ໂດຍ ໄປພີ່ນ້ອງເອີຍ ມາອັນເລື່ອງພີ່ ມາໄກອີ່ຫຼີເນາະ. ທ່ຽວເລື້ອຍຢູ່. ໂດຍ. ຂ້ອຍຕິດຕາມຢູ່. ໂອ້. ຕຽງທອງ. ໂດຍ. ນີ້ບໍ່ໄດ້ໂມ້ ເວົ້າເລື່ອງຈິງ. ພີ່ນ້ອງເອີຍເນາະ ກະນີ້ແຫຼະເປັນສະຖານທີ່ທີ່ເພິ່ນເສຍຫາຍ ພີ່ນ້ອງເອີຍເນາະ. ເປັນໃດກໍຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີ ພີ່ນ້ອງເອີຍເນາະ. ຂອງທີ່ເພິ່ນຂາດຫາຍກະທີ່ວ່າຂາດ ທີ່ວ່າຢາກໃຊ້ກະຈຳພວກຢາສະຜົມ ເຂົ້າສານ ໝີ່ ມາມ່າ ແລະ ພີ່ນ້ອງ ເສື້ອຜ້າໜ້າແພ ບໍ່ວ່າຈະເປັນມືໜຶ່ງມືສອງເນາະ ພີ່ນ້ອງເນາະ ກະຍິນດີເດີ ພີ່ນ້ອງເອີຍເນາະ ຮ່ວມທຳບຸນນຳກັນເນາະ ພີ່ນ້ອງເນາະ. ເປັນຈັ່ງໃດກະເນາະ ພີ່ນ້ອງເນາະ ໂດຍ ຈັ່ງໃດກະເນາະ ພີ່ນ້ອງເນາະ. ໂອ້ ຂ້ອຍຕິດຕາມແລ້ວ. ໄປພີ່ນ້ອງເອີຍ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຢູ່ດີມີແຮງເບິດທຸກຜູ້ທຸກຄົນເດີ ພີ່ນ້ອງເດີ. ດຽວບ່າວນິວຊິໄປພິຈາລະນາເບິ່ງ ດຽວຊິເລົ່າເລື່ອງສູ່ອີຫຍັງ ຕາກ້ອງກໍພາແຕ່ຢາກໄປແທ້ນີ້ເນາະ. ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ ດຽວບ່າວນິວຊິໄປຖາມເບິ່ງລູກພີ່ກ່ອນເນາະ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ແລ້ວກະທາງພີ່ນ້ອງ FC ກໍຝາກພີ່ນ້ອງແດ່ເດີເນາະ ຜູ້ໃຫຍ່ໃຈດີມາທຸກທ່ານ ຝາກພີ່ນ້ອງພິຈາລະນາເບິ່ງແດ່ອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂດຍ ສຳລັບຄລິບນີ້ຢູ່ດີມີແຮງເດີ ພີ່ນ້ອງເດີ ບາຍບາຍ. ສະແດງວ່າຂ້ອຍກໍເປັນແຟນພັນ